ເອົາ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າພີ່ນ້ອງ. ມື້ນີ້ເຮົາມາກັບບ່າວເຕີມພີ່ນ້ອງ. ນີ້ເຮົາຊິມາລັດເສົາພີ່ນ້ອງ ລັດຍິງລ້ຽງປານະພີ່ນ້ອງ. ໄປມື້ນັ້ນພໍລ້ຽງປາບໍ່ທັນຍິງພີ່ນ້ອງ. ມື້ນີ້ເຮົາຊິມາອີກພີ່ນ້ອງ ມາ. ບ່າວເຕີມເພິ່ນກໍໄປກ່ອນແລ້ວນະ. ເອົາພີ່ນ້ອງ ເປັນຈັ່ງໃດກໍມາລຸ້ນມາເຊຍນຳກັນພີ່ນ້ອງ. ມື້ນີ້ນະ ມາພີ່ນ້ອງ. ນີ້ນະພີ່ນ້ອງ ນີ້ກະຊິແມ່ນບ່ອນບ່າວເຕີມຢູ່ນະ ຍິງເລັງ. ບ່ອນຫັ້ນແຫຼະມັນຢູ່ນະພີ່ນ້ອງ ແລ້ວກໍມັນລົງຫຼຸມ ແລ້ວບ່າວເຕີມຍິງບ່ອນຫັ້ນນະ ໄປຕົກຢູ່ພຸ້ນ ເລືອດສະເລີຍ. ບັກສູງເຕີບນະ ນີ້ ແຕ່ເລືອດມັນຕິດພີ່ນ້ອງ. ເມື່ອຍຫາແລ້ວກັບບ່າວເຕີມນະ ຖືກບໍ່ຄັກພີ່ນ້ອງ. ເມື່ອຍຫາແລ້ວ ນີ້ ຮອຍມັນກິນນະພີ່ນ້ອງ. ລ້ຽງກິນໄດ້ ເຮົາກິນໄດ້. ພຸ້ນ ຍິງແຕ່ຢູ່ພຸ້ນພີ່ນ້ອງ ນຳເລືອດ ເລືອດມັນຢຸດບ່ອນນີ້ນະ ດີບໍ່ເຫັນເລີຍ. ເມື່ອຍແລ້ວ ເລາະຫາເທື່ອນີ້ນະ. ນີ້ເຮົາກະຊິພັກກິນເຂົ້າແລ້ວນະ ທ່ຽງແລ້ວນະພີ່ນ້ອງ. ໄປພີ່ນ້ອງ ຕິດຕາມວ່າເຮົາໄດ້ຫຍັງແດ່ມື້ນີ້ ເຊົ້ານີ້ມາ. ສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງຊາວຢູທູບເບິດສູ່ຄູ່ຄົນພີ່ນ້ອງ ແລ້ວກະບໍ່ວ່າຊິເປັນ FC ທາງຝັ່ງໄທ ຫຼືວ່າຝັ່ງລາວນະ. ນີ້ ນີ້ ລັດລອບເສົານະພີ່ນ້ອງ ນີ້ ມັນກະລອກສອງໂຕນະ. ເມື່ອກີ້ທີມງານເຮົາຍິງລີງພີ່ນ້ອງ ບໍ່ຕາຍນະ ເຫັນແຕ່ຮອຍເລືອດພີ່ນ້ອງ. ເມື່ອຍນຳແຫຼະກັບບ່າວເຕີມນີ້ ເບິ່ງຊົງມັນພີ່ນ້ອງ. ກິນນ້ຳນະ ມັນເມື່ອຍ ໜ້າຈົນດຳຈົນແຫຼະ. ສອງເທື່ອນີ້ແຫຼະເນາະ ຊຸດນັ້ນກໍບໍ່ພາດອີກ ຊຸດນີ້ກໍພາດອີກ ຊຸດນີ້ຍັງວ່າເຫັນຮອຍເລືອດແດ່ພີ່ນ້ອງ. ເຫັນຮອຍມັນຕົກຕີລັງກາ. ໂອ້ ຊຸດນີ້ພໍບໍ່ຫຼາຍໂຕພີ່ນ້ອງ ປະມານ 10 ປາຍໂຕນະ. ໄປຊຸດນັ້ນບໍ່ໄດ້ຄລິບຊ້ຳພີ່ນ້ອງ ພໍແຕ່ຝູງລີງປ່າພີ່ນ້ອງ 40-50 ຕົວນະ. ວ້າຍ ວ້າຍ ໂຊຜົນງານ ສອງຕົວນະພີ່ນ້ອງ. ໂອ້ຍ ກະລອກນະ ກະລອກຫຍັງນີ້ ກະລອກແດງບໍ່? ກະລອກແດງ ກະລອກແດງພີ່ນ້ອງ. ຜົນງານເຮົາກະໄດ້ສ່ຳນີ້ນະ ຄາບເຊົ້ານະ. ດຽວເຮົາກະຊິພັກກິນເຂົ້າພີ່ນ້ອງ ມາ. ເອົາ ພີ່ນ້ອງ ຕອນນີ້ເຮົາກະຊິມາກິນເຂົ້າແລ້ວນະພີ່ນ້ອງ ມາ ມາ ກິນນຳກັນເດີ. ຮອບນີ້ເຮົາຊິເອົາໄວ້ນະ ເອົາໄວ້ເມືອໃຫ້ຄອບຄົວທາງຫຼັງນະ. ຊິຍິງນົກນະພີ່ນ້ອງ ບ່າວເຕີມຫ້າມກ່ອນ ຢ້ານກະຮອກຕື່ນນະ. ເຮົາກະກິນໝາກແຕງນະເນາະ. ຕິດ ໄດ້ຫຼາຍ ຕິດແລ້ວເດ້. ກຽມ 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 ຮະ ກຽມ ກຽມ ກຽມ. ລືມຖິ້ມພີ່ນ້ອງ ໂອ້ຍ ເດີ ຢ່າເດີ ໃຈທ່ານອຳຍາວທ່ານນົກເດ້ ໂລປິເດ້ ມັນຈະເອົາມາເດ້. ກິນເຂົ້າແຮງນະພີ່ນ້ອງ ຈົນລືມເບິດເລີຍ. ໜັກອີກແລ້ວ. ຕົວລະ ຕົວໜັກ ເອົາປຸ້ນອອກເລີຍ. ລືມບອກແລ້ວ. ອັນນີ້ມັນຈະໜ້າເຊົາແຫຼະ ອັນນີ້ເຊົາກໍເລີ່ມເຄີຍແລ້ວ. ຮະ ເຊົາອີກ ໂອ້ຍ ເຊົາເຕືອລະ ທັນ ເອົາທັນເດ້. ມັນອືບ ຄັນໄງໄດ້ອືບນີ້ທັນເກີດ ໂອ້ຍ ມັນຕໍ່ກັບໃຫ້ມັນຕີດເດ້. ຍັງສຽງຍັງຮູ້ເລີຍ. ຫາກັນແນວນີ້ເກີດ ມັນກໍມັກຢູ່ມັກສັ່ງ. ມັນບ່ອນ ບ່ອນຜູ້ອີກາ ເອີຍ ຫາອີກາ ນີ້ມັນໄດ້ ຍັງມາກຳເນາະ ສະຫຼັບໄປນຳເນຍ ບັດກຳເນຍນະ ສະຫຼັບເນາະ ກຳອາດຈະບຶກ ບັດກຳ ເຮົາກຳຫຍັງສະຫຼັບໂລດ ຈະກັບລະ ໂອ້ ຍາມມື້ເຊົ້າກໍຄຶດຕິ ມັນຍັງ ຢ່າຖືກຕິກຳອ່ອນ ຢ່າຖືກ ເບັກ. ບ່າວເຕີມກິນເຂົ້າບໍ່ແລ້ວຊັ້ນນະພີ່ນ້ອງ. ບໍ່ແຕກ ບໍ່ແຕກພີ່ນ້ອງ. ປຸ້ນ ອັນນີ້ມັນຕິດ ເນຍ ແຕ່ເນາະ ດູ ເຈັບນະ. ນີ້ເຈັບດຶເຕີມ ນີ້ປະແລະນອກຍົກຕຶ ເບິ່ງຕົວ ປະລະເບີດຍົກຕຶ ນະ ນະ ດູ ນີ້ເທີແນ່ ເອຍ ຕາເທີລຸຍໆ ອັນນີ້ ເຈັບເກັດນະ. ເນຍ ແຕ່ຕີນຫຍຸດຫຍຸດ ແມ່ນເຈັບແນ່. ເຮົາເຕີມຍິງນົກກ່ອນພີ່ນ້ອງ ກິນເຂົ້າທັນອີ່ມຊ້ຳ ນົກບິນມາຫາເລີຍນະຕອນນີ້. ຍັງອີກພີ່ນ້ອງ ມາເຕີມໃຫ້ຢຸດກ່ອນ. ມາເຕີມໄປເອົາລູກປືນອີກພີ່ນ້ອງ. ປາດ ຫຼາຍອີ່ຫຼີພີ່ນ້ອງ ນົກນະ. ມາແຕ່ບໍ່ກິນເຂົ້າເລີຍນະພີ່ນ້ອງ. ຝົນມັນຕົກນະ ດຽວເຮົາຊິໄປເກັບຈັກໜ້ອຍພີ່ນ້ອງ ເພາະເຕີມວ່າຊິຍິງອີກນະ. ບໍ່ຖືກພີ່ນ້ອງ ບໍ່ຖືກນະ ມັນຢູ່ໄກໂພດນະ. ເພິ່ນທາງພຸ້ນມີແຕ່ນົກພີ່ນ້ອງ. ນີ້ມີໂຕເຕີມ ເຈັບ. ເອຍ ຕາງົງໆ ເອຍ ງົງໆ ຕາ ເອຍ ງົງໆ ມັນກຶ່ງ ເອຍ ຕາ ເກັດອະ. ບໍ່ຖືກ ອີເຖົ້າ ເຖົ້າ ພຸ້ນ ຈັກໜ້ອຍໄປເລາະເບິ່ງ. ເບິ່ງເອົາແທ້. ດຽວກະຊິເຂົ້າໄປເກັບນະພີ່ນ້ອງ ໄປ. ແຖວນີ້ນະ ພີ່ນ້ອງ ມັນຕົກນະ. ມີມາຫານຳກັນພີ່ນ້ອງ ນົກຕົກພີ່ນ້ອງ. ບໍ່ເຫັນນະ. ບ່ອນໃດວະ? ໂອ້ ພຸ້ນ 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 ພີ່ນ້ອງ ຂຽວໆ ພີ່ນ້ອງ ມາ ນີ້ ນົກອີ່ຂຽວ ພີ່ນ້ອງ. ໄປແລ້ວ ເຮົາຊິໄປຢູ່ກັບບ່າວເຕີມອີກເນາະ ໄປ. ມັນຢາກຍິງຢູ່ພຸ້ນບໍ່ຕາຍນະພີ່ນ້ອງ. ແຈະ ແມ່ນ ບໍ່ຮູ້ຊື່ນົກຄືກັນພີ່ນ້ອງ. ງາມເດ້ນີ້ ຖືກບົນຄໍມັນນີ້. ງາມເດ້ພີ່ນ້ອງ ນົກນີ້. ນີ້ເຮົາກະຊິມາກິນເຂົ້າຕໍ່ນະ. ໂອ້ຍ ນົກບິນມາຫາເຖິງທີ່ເລີຍພີ່ນ້ອງ. ເຮົາກິນເຂົ້າແລ້ວເຮົາຊິເລາະຕໍ່ອີກພີ່ນ້ອງ. ໄປ ຊັ້ນກິນເຂົ້າອີກພີ່ນ້ອງ. ເປັນຈຳກັດແລ້ວບັດນີ້. ໂອ້ ມັນສອດເດ້ ສະເລີຍ. ສອດ ຕົວນີ້ອີກ. ນີ້ເປັນກຣອບແກ້ວ ເດີ. ໃຫ້ເພີ່ມອີກຕົວພີ່ນ້ອງ. ເອີຍ ຈັບເລີຍ. ມັນລົມ. ນີ້ເຮົາກິນເຂົ້າກະເປັນທີ່ຮຽບຮ້ອຍແລ້ວນະເນາະ. ນ້ຳກ່ອນ. ເຮົາກະເກັບເຄື່ອງຂອງໄວ້ເນາະ ເຮົາຈະໄປຕໍ່ເນາະ. ເຮົາກໍໄດ້ເພີ່ມນົກນະ ນົກອີຂຽວພີ່ນ້ອງນີ້ ງາມດີ. ເທື່ອທຳອິດແລ້ວພີ່ນ້ອງ ແກ້ມເຫຼືອງອີ່ຫຼີແລ້ວນີ້ ແກ້ມເຫຼືອງນະ. ກິນເຂົ້າແລ້ວນີ້ເຮົາກະຊິໄປຕໍ່ນະພີ່ນ້ອງ ໄປພົກຄາບແລງອີກພີ່ນ້ອງ. ຄາບເຊົ້ານີ້ກະຊິຂໍຈົບສ່ຳນີ້ພີ່ນ້ອງ. ຝາກຕິດຕາມ ກົດໄລ ກົດແຊໃຫ້ບ່າວທອງແກ້ວ ແລະ ບ່າວເຕີມ ເປັນນາຍພານມືໃໝ່ພີ່ນ້ອງ. ມາລຸ້ນຕໍ່ໄປພີ່ນ້ອງນຳກັນກັບຊ່ອງບ່າວທອງບ້ານບາກນະ. ນີ້ເຮົາ ບ່າວທອງກະຊິຂໍລ່ຳລາແລ້ວນະ ຂໍຈົບຄລິບນີ້ນະ. ຄລິບນີ້ກະຊິເປັນ EP 25 ນະ. ດຽວກົດຕິດຕາມພໍ້ EP ຕໍ່ໄປພີ່ນ້ອງ ຄາບແລງນະ. ມາ ບາຍບາຍພີ່ນ້ອງ ຂໍຂອບໃຈທີ່ດູໃຫ້ຈົບນະ.